ຮົາແມ່ນບືນ ມີແຕ້ມກັບມານີ້ແຫຼະ ແລ້ວກະຫຼຸດຜ່ອນຄວາມຂໍ້ຜິດພາດໃຫ້ໜ້ອຍທີ່ສຸດ ແລ້ວກະສ່ວນບຸກຄົນ ແລ້ວກະທີມເນາະ. ທີມຫວຽດນາມເປັນທີມທີ່ແຂງແກ່ງ ແລະ ເປັນທີມໜຶ່ງທີ່ຍາກສຳລັບທີມຊາດເຮົາ ທີມຊາດລາວ ແລະ ຊິເປັນເກມທີ່ຍາກສຳລັບທີມຊາດລາວເຮົາ. ສຳລັບເຮົາແມ່ນນັກເຕະທີ່ໜ້າສົນໃຈສຸດຂອງຫວຽດແມ່ນ ຫງວຽນກວາງຫາຍ ດຽນລີ ແມ່ນຕົວອັນຕະລາຍຂອງເຂົາ ຂອງມາເລີຍ. ສຳລັບກັບເຮົາເປັນລູກຊອດຫວຽດ ຮູ້ສຶກດີທີ່ວ່າມາເຕະຢູ່ນີ້ ມີແຟນບານຫວຽດຮູ້ຈັກໃນປະມານໜຶ່ງ ເປັນສິ່ງທີ່ສຳລັບເຮົານະ ມີຄົນຮູ້ຈັກໜ້ອຍ ຈາກມິດຊູບິຊິ 2024 ມານີ້ກະ ເຮົາກະກັບສະໂມສອນໄປຝຶກຊ້ອມດ້ວຍຕົນເອງແດ່ ແລ້ວກະມີລີກປະຈຳ ແລ້ວກະເຕະປະຈຳ ແລ້ວພັດທະນາເຮົາຂຶ້ນໄປເລື້ອຍໆ.